ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ໄດ້ຈັດເຜີຍແຜ່ນິຕິກຳກ່ຽວກັບຂົງເຂດວຽກງານການລ້ຽງສັດ ແລະ ການປະມົງຂຶ້ນ ໂດຍການເຂົ້າຮ່ວມຂອງທ່ານນາງ ປິດ ພົມເພັດ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ພ້ອມດ້ວຍບັນດາຫົວໜ້າ, ຮອງຫົວໜ້າຫ້ອງການ, ຂະແໜງການ, ໜ່ວຍງານວິຊາການ ແລະ ບັນດາຜູ້ປະກອບການທີ່ກ່ຽວຂ້ອງກັບການລ້ຽງສັດ ແລະ ການປະມົງເຂົ້າຮ່ວມ ໃນວັນທີ 16 ມີນາ 2017 ທີ່ຜ່ານມາ ຢູ່ທີ່ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ. ທັງນີ້ກໍເພື່ອເປັນການຜັນຂະຫຍາຍລະບຽບກົດໝາຍ, ດຳລັດ, ຂໍ້ຕົກລົງ, ແຈ້ງການຕ່າງໆ ໃຫ້ໄດ້ຮັບຮູ້ ແລະ ນຳເອົາໄປໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານໃຫ້ບັນລຸກັບຜົນສຳເລັດ. ພ້ອມຍັງເປັນການຊຸກຍູ້ສົ່ງເສີມການລ້ຽງສັດໃຫ້ມີຄວາມເຂັ້ມແຂງ, ມີການຂະຫຍາຍຕົວຕໍ່ເນື່ອງ, ຫັນເອົາການລ້ຽງສັດແບບທຳມະຊາດໄປສູ່ການລ້ຽງເປັນສິນຄ້າ, ພັດທະນາການລ້ຽງສັດໄປຕາມທິດສະອາດ, ທັນສະໄໝ, ຍືນຍົງ ແລະ ເປັນມິດກັບສິ່ງແວດລ້ອມ, ສ້າງເງື່ອນໄຂສະດວກໃຫ້ແກ່ວຽກງານການຄຸ້ມຄອງການລ້ຽງສັດ, ຄຸນນະພາບອາຫານ, ການນຳເຂົ້າ, ການເຄື່ອນຍ້າຍ ແລະ ຜະລິດຕະພັນສັດ, ການປຸງແຕ່ງ, ການຈຳໜ່າຍໃຫ້ເຂົ້າສູ່ໃນລະບຽບການ, ເພື່ອຮັບປະກັນໃຫ້ໄດ້ທັງປະລິມານ ແລະ ຄຸນນະພາບ, ກໍຄືຄວາມປອດໄພຂອງຜູ້ບໍລິໂພກ. ນອກນັ້ນຍັງໄດ້ຊຸກຍູ້ໃຫ້ແກ່ການລ້ຽງ, ການອະນຸລັກ, ປົກປັກຮັກສາ, ແນໃສ່ຄວາມຍືນຍົງ, ທັງປະກອບສ່ວນໄດ້ໃນການພັດທະນາເສດຖະກິດຂອງນະຄອນຫຼວງວຽງຈັນໃຫ້ເຂັ້ມແຂງ. ເຊິ່ງການເຜີຍແຜ່ໃນຄັ້ງນີ້ປະກອບມີເອກະສານລວມສີ່ບົດ ເປັນຕົ້ນ ລະບຽບກ່ຽວກັບການຄຸ້ມຄອງການລ້ຽງສັດ, ການຄຸ້ມຄອງວຽກງານການປະມົງ, ຂັ້ນຕອນເຕັກນິກການນຳເຂົ້າ, ສົ່ງອອກ, ຂົນສົ່ງ, ຜ່ານດ່ານກວດກາສັດຕະວະແພດສາກົນນະຄອນຫຼວງວຽງຈັນ ແລະ ນິຕິກຳທີ່ກ່ຽວກັບວຽກງານສັດຕະວະແພດໃນການກວດກາສັດ ແລະ ຜະລິດຕະພັນສິນຄ້າກ່ຽວກັບສັດ.